ຈະເລີນພອນ ອອກຕົນຍາດໂຍມພຸດທະສາສະນິກະຊົນ, ດັ່ງທີ່ກ່າວໄວ້ວ່າ ໃນພັນສານີ້ ຕັ້ງໃຈຈະສຶກສາ ຈະອ່ານເລື່ອງສັດຕາຫະກະລະນີຍະ ກ່ຽວກັບພຸດທານຸຍາດ ທີ່ພະພຸດທະເຈົ້າຊົງອະນຸຍາດໃຫ້ແກ່ພະສົງອົງຄະເຈົ້າ ເດີນທາງໄປພັກຄ້າງ ຫຼື ນອນຢູ່ນອກວັດໃນຊ່ວງກາງພັນສາ. ຄືດັ່ງທີ່ເຮົາຮູ້ມາແລ້ວວ່າ ເມື່ອເຂົ້າພັນສາແລ້ວ ພະບໍ່ສາມາດທີ່ຈະໄປນອນພັກຄ້າງຢູ່ນອກວັດໄດ້. ແຕ່ຕໍ່ມາມີອຸບາສົກທ່ານໜຶ່ງ ຊື່ວ່າອຸເທນ ສ້າງວິຫານ ເພື່ອອຸທິດຕໍ່ສົງໃນແຄວ້ນໂກສົນ. ຫຼັງສ້າງແລ້ວກໍໃຫ້ທູດ ຫຼື ໃຫ້ຄົນໄປນິມົນພະມາ ເພື່ອທີ່ຈະເຮັດທານ ຟັງທຳ ໄດ້ພົບເຫັນພະສົງ. ແຕ່ວ່າພະເຫຼົ່ານັ້ນກະບໍ່ໄປ ເພາະວ່າເຂົ້າພັນສາແລ້ວ ພະພຸດທະອົງຊົງຫ້າມເດີນທາງ. ດັ່ງນັ້ນ ອຸບາສົກອຸເທນຈຶ່ງໂພນທະນາ. ເມື່ອເລື່ອງເຂົ້າໄປເຖິງຫູຂອງພະພຸດທະເຈົ້າ ຫຼື ເມື່ອພະພຸດທະເຈົ້າໄດ້ຍິນເລື່ອງນີ້ນະ ຕໍ່ມາພະເຈົ້າກໍເລີຍອະນຸຍາດນະ ໃຫ້ພະສົງສາມາດເດີນທາງໃນຊ່ວງກາງພັນສາໄດ້ ຖ້າມີເຫດຈຳເປັນ. ແຕ່ວ່າໃນເບື້ອງຕົ້ນນີ້ ທີ່ຜ່ານມາກໍບໍ່ໄດ້ສຶກສາລົງໄປໃນລາຍລະອຽດນະ ວ່າມີກໍລະນີໃດແດ່ນະ ແລ້ວກໍໄປໄດ້ຈັກມື້ນະ ກໍບໍ່ໄດ້ລະອຽດເທົ່ານັ້ນ. ເທົ່າທີ່ຮູ້ເມື່ອກ່ອນກໍຮູ້ແຕ່ວ່າ ຖ້າມີເຫດຈຳເປັນນະ ພະພຸດທະເຈົ້າຊົງອະນຸຍາດໃຫ້ໄປໄດ້. ດັ່ງນັ້ນ ພັນສານີ້ຈຶ່ງຕັ້ງອົກຕັ້ງໃຈທີ່ຈະມາອ່ານເບິ່ງວ່າມີກໍລະນີໃດແດ່ທີ່ພະພຸດທະອົງຊົງອະນຸຍາດ. ໃນເບື້ອງຕົ້ນໄດ້ອ່ານຕັ້ງແຕ່ພີນະ ຕົ້ນບັນຍັດນະ ມາຮອດຈົນກະທັ່ງເອີ້ນວ່າເປັນວັກທີໜຶ່ງກໍແລ້ວກັນນະ ເພາະວ່າມັນມີແຕ່ເລື່ອງກ່ຽວກັບການກໍ່ສ້າງ ແລະກະການເຮັດບຸນນະ ຂອງອຸບາສົກ ອຸບາສິກາ ພິກຂຸ ພິກຂຸນີ ສິກຂະມານາ ສາມະເນນ ສາມະເນລີ. ທີນີ້ພໍມາຮອດບາງຕອນນະ ມາຮອດບາງຕອນ ກໍຖືວ່າເຮັດໃຫ້ຜູ້ອ່ານນະ ສະດຸດຄວາມຄິດຂຶ້ນມານະ ສຸດຄິດຂຶ້ນມາ ເພາະວ່າບໍ່ເຄີຍໄດ້ ບໍ່ຄາດຄິດວ່າຈະໄດ້ເຫັນສິ່ງເຫຼົ່ານີ້ ຈະໄດ້ຮູ້ສິ່ງເຫຼົ່ານີ້ ຈະໄດ້ພົບສິ່ງເຫຼົ່ານີ້ຢູ່ໃນໜັງສືພະວິໄນປິດົກ ໂດຍສະເພາະກ່ຽວກັບເລື່ອງສັດຕາຫະກະລະນີຍະນະ. ເລື່ອງທີ່ກ່າວມາວ່າບໍ່ຄາດຄິດວ່າຈະໄດ້ພົບໄດ້ເຫັນ ຈະໄດ້ຈາກການອ່ານເບື້ອງຕົ້ນກໍຄື ກ່ຽວກັບກໍລະນີຂອງອຸບາສົກ ທີ່ປົກກະຕິແລ້ວກໍຖືວ່າສ້າງ ພໍສ້າງແລ້ວກໍອຸທິດແດ່ພິກຂຸສົງ ເຊັ່ນມີການສ້າງສິ່ງຕ່າງໆ ບໍ່ວ່າຈະເປັນສ້າງວິຫານ, ສ້າງເຮືອນມຸງແຖບດຽວ, ສ້າງເຮືອນຊັ້ນ, ສ້າງເຮືອນໂລ້ນ, ສ້າງຖ້ຳ, ສ້າງບໍລິເວນ, ສ້າງຊຸມ, ສ້າງໂຮງສັນ, ໂຮງໄຟ, ກຸດີ ເປັນຕົ້ນ, ເວດຈະກຸດີ ຂອງພວກນີ້ຖືວ່າເປັນເລື່ອງປົກກະຕິທຳມະດາສາມັນທົ່ວໆໄປສຳລັບ ພຸດທະສາສະນິກະຊົນ ເຊັ່ນປະເພນີຊາວພຸດລາວເຮົານີ້ ເຮົາຈະເຫັນວ່າ ເມື່ອເວລາຍາດພີ່ນ້ອງ ຫຼື ບຸກຄົນໃດບຸກຄົນໜຶ່ງລົ້ມຫາຍຕາຍຈາກໄປນະ ຜູ້ທີ່ຍັງຢູ່ນະ ມັກຈະເຮັດບຸນຫາ. ໃນການເຮັດບຸນຫານັ້ນກໍເຮັດຫຼາຍຮູບແບບນະ. ບາງຄອບຄົວກໍເຮັດເຮືອນນ້ອຍນະ, ບາງຄອບຄົວກໍມາເຮັດພາເຂົ້າເປັນຕົ້ນ. ແຕ່ວ່າທີ່ສຳຄັນນະ ເທົ່າທີ່ເຫັນຄ່ອນຂ້າງໝັ່ນກໍຄື ມັກຈະເຮັດເຮືອນນ້ອຍ ເຮັດພາເຂົ້າ. ພໍເຮັດແລ້ວນະ ແລ້ວກໍນິມົນພະມາສະຫຼອງ ເທດໃຫ້ຟັງ ແລ້ວກໍຖວາຍສິ່ງເຫຼົ່ານັ້ນໃຫ້ແກ່ພະສົງ. ທີນີ້ສິ່ງທີ່ເໜືອຄວາມຄາດໝາຍຂອງຜູ້ອ່ານກໍຄື ນອກຈາກຈະເຮັດແລ້ວຖວາຍພະສົງແດ່ແລ້ວ ຍັງມີເຮັດເພື່ອຕົນເອງນະ, ຄືເຮັດເພື່ອຕົນເອງ ບໍ່ແມ່ນເຮັດເພື່ອທີ່ຈະຖວາຍໃຫ້ພະສົງ, ພຽງແຕ່ວ່າພໍເຮັດຂຶ້ນມາແລ້ວ ນິມົນໃຫ້ພະສົງອົງຄະເຈົ້າມາສະຫຼອງສັດທາ ເຊັ່ນ ພໍພະສົງອົງຄະເຈົ້າມາແລ້ວ ກໍມີການຖວາຍທານ ຟັງທຳ ເປັນຕົ້ນນະ. ຍົກຕົວຢ່າງກໍລະນີເພິ່ນ ອັນນີ້ເພິ່ນບໍ່ໄດ້ລະບຸຊື່ເອົາໄວ້ວ່າແມ່ນໃຜນະ. ໃນຂໍ້ທີ 189 ໜ້າ 302 ນະ ພະໄຕປິດົກພາສາໄທ ສະບັບສັງຄາຍະນານະ ເຫຼັ້ມທີ 4 ໄດ້ກ່າວເອົາໄວ້ແບບນີ້ວ່າ ດູກ່ອນພິກຂຸທັງຫຼາຍ, ອັນໜຶ່ງ ອຸບາສົກໃນສາສະໜານີ້ໄດ້ໃຫ້ສ້າງນິເວດເພື່ອປະໂຫຍດຕົນ, ໄດ້ໃຫ້ສ້າງເຮືອນນອນ, ໄດ້ໃຫ້ສ້າງໂຮງເກັບຂອງ, ໄດ້ໃຫ້ສ້າງຮ້ານ, ໄດ້ໃຫ້ສ້າງໂຮງກົມ, ໄດ້ໃຫ້ສ້າງຮ້ານຄ້າ, ໄດ້ໃຫ້ສ້າງໂຮງຮ້ານຄ້າ. ຜູ້ອ່ານຢຸດເອົາໄວ້ແຕ່ພຽງເທົ່ານີ້ນະ, ລາວຈະມາພາຄິດວ່າ ໃນກໍລະນີນີ້ນີ້ ອຸບາສົກໃຫ້ສ້າງ ບໍ່ແມ່ນເພື່ອທີ່ຈະຖວາຍແດ່ສົງ ຫຼື ຖວາຍແດ່ພະສົງອົງໃດອົງໜຶ່ງ ຫຼື ສາມະເນນ ສາມະເນລີ ພິກຂຸນີອົງໃດອົງໜຶ່ງ ຫຼື ສິກຂະມານາ ບໍ່ໄດ້ຖວາຍຜູ້ໃດ, ສ້າງເພື່ອເອົາໄວ້ໃຊ້ເອງນະ. ດັ່ງພາສາເພິ່ນວ່າ ໄດ້ສ້າງນິເວດ ຄືທີ່ຢູ່ເພື່ອປະໂຫຍດຕົນ, ໄດ້ສ້າງເຮືອນນອນ, ໄດ້ສ້າງໂຮງເກັບຂອງ, ໄດ້ສ້າງຮ້ານ, ໄດ້ສ້າງໂຮງກົມ, ໄດ້ສ້າງຮ້ານຄ້າ, ໄດ້ສ້າງໂຮງຮ້ານຄ້າ. ນັ້ນສິ່ງເຫຼົ່ານີ້ກໍຄືເປັນເຮືອນ ເປັນຮ້ານຄ້າ ແມ້ແຕ່ກະທັ່ງໂຮງກົມ. ເຂົ້າໃຈວ່າມັນຈະມີ ໃນພຸດທະສາສະໜາເຮົາ ມັນຈະມີບ່ອນຍ່າງຈົງກົມນະ, ກໍຄົງຈະເປັນ ໜ້າຈະເປັນ ມີສະຖານທີ່ມຸງ ແລ້ວກໍໃນນີ້ເພິ່ນກໍລະບຸກ່ຽວກັບສ້າງສະຖານທີ່ຈົງກົມ ຄືບ່ອນຍ່າງຈົງກົມນັ້ນ ແລ້ວກໍມີສິ່ງອື່ນໆນະ. ສິ່ງເຫຼົ່ານີ້ລ້ວນແລ້ວແຕ່ສ້າງຂຶ້ນມາແລ້ວ ໃຫ້ ບໍ່ແມ່ນຖວາຍແດ່ສົງ, ສ້າງເພື່ອທີ່ຈະໃຊ້ເອງ, ສ້າງເພື່ອທີ່ຈະໃຊ້ເອງ. ຖ້າອຸບາສົກນະ ສ້າງສິ່ງເຫຼົ່ານີ້ເພື່ອທີ່ຈະໃຊ້ເອງນີ້ ແລ້ວນິມົນພະມານະ ພະພຸດທະເຈົ້າກໍຊົງອະນຸຍາດໃຫ້ມາເຊັ່ນດຽວກັນ. ແຕ່ທີ່ພິເສດໄປກວ່າຫັ້ນກໍຄືວ່າ ສ້າງເຮືອນນອນ, ສ້າງໂຮງເກັບຂອງ, ສ້າງຮ້ານ, ສ້າງຮ້ານຄ້ານະ ຊຶ່ງເຮັດໃຫ້ອາດຕະມາຄິດເຖິງສະພາບ ຫຼື ປະເພນີຊາວພຸດໃນສະໄໝປັດຈຸບັນ. ເຮົາມັກຈະເຫັນວ່າ ເວລາອອກຕົນຍາດໂຍມສ້າງ ປຸກເຮືອນຂຶ້ນມາ. ພໍປຸກເຮືອນຂຶ້ນມາແລ້ວປຸບ ກໍຈະນິມົນພະໄປສະຫຼອງຂຶ້ນເຮືອນໃໝ່ ຫຼືແມ້ແຕ່ກ່ອນຈະປຸກເຮືອນ ເພິ່ນກໍຈະມີພິທີນະ. ຫຼັງຈາກນັ້ນພໍປຸກເຮືອນແລ້ວ ກໍຈະນິມົນພະໄປຂຶ້ນເຮືອນໃໝ່ ແລ້ວກໍພະກໍຈະໄປສູດຈະເລີນພຸດທະມົນ ໄປເທດນະ ແລ້ວກໍເຈົ້າພາບກໍຈະມີການຖວາຍທານ ສະມາທານສິນ ແລ້ວກໍຟັງເທດນະ. ດັ່ງນັ້ນ ຄວາມເຂົ້າໃຈຂອງຜູ້ອ່ານຈຶ່ງຄິດວ່າ ການເຮັດບຸນຂຶ້ນເຮືອນໃໝ່ນີ້ ໜ້າຈະມີມາຕັ້ງແຕ່ສະໄໝພຸດທະການ ໜ້າຈະມີມາຕັ້ງແຕ່ພຸດທະການ. ຖ້າບໍ່ມີນີ້ ກໍບໍ່ຮູ້ວ່າເພິ່ນຈະລົງໄວ້ນີ້ຈັ່ງໃດນະ ເພາະວ່າໃນນີ້ເພິ່ນວ່າໄດ້ສ້າງແມ້ແຕ່ກະທັ່ງໂຮງເກັບຂອງ ສ້າງຂຶ້ນມາແລ້ວກະນິມົນພະໄປ ໄປສະຫຼອງຫັ້ນ ກໍສ້າງສິ່ງເຫຼົ່ານີ້ນີ້ ພະພຸດທະເຈົ້າຊົງອະນຸຍາດທັງສິ້ນເລີຍ. ທີນີ້ນອກເໜືອຈາກການກໍ່ສ້າງ ອີກສິ່ງໜຶ່ງທີ່ຜູ້ອ່ານບໍ່ຄິດວ່າຈະໄດ້ພົບເຫັນ ບໍ່ຄິດວ່າຈະໄດ້ຮູ້ ກໍຄືງານມຸງຄຸນ ງານມຸງຄຸນ. ອັນນີ້ພະພຸດທະເຈົ້າກໍຊົງອະນຸຍາດໃຫ້ໄປໄດ້ນະ ຖ້າເຈົ້າພາບສົ່ງທູດມານິມົນ ເຊັ່ນ ໃນທີ່ມາໃນໜ້າ 303 ໃນເຫຼັ້ມດຽວກັນນີ້ ໄດ້ກ່າວໄວ້ແບບນີ້ວ່າ ອັນໜຶ່ງ ຈະມີການມຸງຄຸນແກ່ບຸດກໍດີ ຈະມີການມຸງຄຸນແກ່ທິດາກໍດີ. ນີ້ ແມ້ແຕ່ງານມຸງຄຸນ ງານມຸງຄຸນແກ່ບຸດແກ່ທິດາ. ຖ້າເວົ້າເຖິງງານມຸງຄຸນແກ່ບຸດແກ່ທິດານີ້ ສຳລັບຜູ້ອ່ານນີ້ກະຄິດເຖິງ ໜຶ່ງກໍຄື ບໍ່ຮູ້ວ່າເວລາອອກຄຳເດືອນສະໄໝປັດຈຸບັນນີ້ ເຂົານິມົນພະໄປຫຼືບໍ່ນະ ຫຼືວ່າເວລາຄົບຮອບວັນເກີດ ບໍ່ຮູ້ສະໄໝພຸດທະການ ສະໄໝແຕ່ກີ້ນີ້ຈະມີສະຫຼອງວັນເກີດຫຼືບໍ່ ຕ້ອງນິມົນພະໄປ. ແຕ່ວ່າທີ່ແນ່ໆກໍຄື ທີ່ຄິດວ່າໜ້າຈະເປັນໄປໄດ້ທີ່ສຸດກໍຄື ງານແຕ່ງນະ ງານແຕ່ງ ຈະມີງານມຸງຄຸນແກ່ບຸດກໍດີ ຈະມີງານມຸງຄຸນແກ່ທິດາກໍດີ. ອັນນີ້ ຖ້າເຈົ້າພາບສົ່ງທູດມານີ້ ພະພຸດທະເຈົ້າກໍຊົງອະນຸຍາດໃຫ້ໄປ. ດັ່ງນັ້ນ ຜູ້ອ່ານຈຶ່ງເຂົ້າໃຈວ່າ ຖ້າງານມຸງຄຸນບຸດທິດາ ຄົງຈະເປັນງານແຕ່ງນະ ງານແຕ່ງຂອງລູກສາວລູກຊາຍ ປະມານນີ້ນະ. ອັນຖ້າຜູ້ໃດມີຂໍ້ມູນເພີ່ມເຕີມອີ່ຫຍັງ ກໍສາມາດທີ່ຈະສະແດງຄວາມຄິດເຫັນໄດ້ນະ ວ່າ ນອກຈາກຈະມີການກໍ່ສ້າງການນັ້ນແລ້ວ ກໍມີງານມຸງຄຸນ ກະອາລາທະນາໄປ ກະນິມົນພະໄປເຊັ່ນດຽວກັນ. ທີນີ້ສິ່ງທີ່ຕາມມາກໍຄື ຄົງເຂົ້າໃຈວ່າພະພຸດທະເຈົ້າຄົງຈະໃຫ້ຄວາມສຳຄັນກ່ຽວກັບການທານ, ການຟັງທຳ, ການພົບເຫັນພິກຂຸທັງຫຼາຍ ເພາະວ່າແຕ່ລະຢ່າງ ແຕ່ລະຢ່າງນີ້ ໃນຕອນຕົ້ນນີ້ ບໍ່ວ່າຈະເປັນນິມົນໄປເຮັດສ້າງວິຫານຂຶ້ນມາອຸທິດ ໄດ້ຊົງນິມົນໄປກໍດີ ກໍຈະຕາມມາດ້ວຍການຖວາຍທານ, ຟັງທຳ, ພົບເຫັນພະສົງ. ພໍມາຮອດຈຸດນີ້ ເຊັ່ນງານມຸງຄຸນແກ່ບຸດ, ງານມຸງຄຸນແກ່ທິດາ ຫຼືແມ້ແຕ່ເຂົາເຈັບໄຂ້ກໍດີນີ້ ນີ້ຖ້າເຂົາເຈົ້າພາບນີ້ຂໍອາລາທະນາ ຫຼືມານິມົນພະໄປນະ ກໍຕ້ອງໄປນະ ເພາະວ່າເວລາມານິມົນນີ້ ເຂົາຈະບອກນີ້ ຄຳທີ່ຕາມມາກໍຄື ຂໍອາລາທະນາ ອັນນີ້ເປັນສຳນວນພາສາໄທນະ ຂໍອາລາທະນາພະຄຸນເຈົ້າທັງຫຼາຍຈົ່ງມາ. ບ້ານເຮົາກໍຄືຄູບາອາຈານນະ ຂໍອາລາທະນາ ຂໍນິມົນຄູບາອາຈານຈົ່ງມາ ຂ້າພະເຈົ້າປາດຖະໜາຈະຖວາຍທານ. ນີ້ ເນັ້ນຕົວນີ້ເລີຍ ໜຶ່ງ ຖວາຍທານ, ຟັງທຳ ແລະ ພົບເຫັນພິກຂຸທັງຫຼາຍ. ນັ້ນສະແດງວ່າພະພຸດທະເຈົ້າຄົງຈະເຫັນ ຄິດວ່າຄົງຈະເຫັນປະໂຫຍດນະ ໃນການທຳບຸນ ໃນການຟັງທຳ ໃນການທີ່ໄດ້ເຫັນພະພິກຂຸ ເພາະວ່າໃນບາງພະສູດນີ້ໄດ້ກ່າວໄວ້ວ່າ ຖ້າພະອໍລະຫັນບໍ່ມາ ກໍເພິ່ງນິມົນໃຫ້ມາ, ເມື່ອມາແລ້ວກໍເພິ່ງປົນນິບັດ ດູແລໃຫ້ເພິ່ນໄດ້ຢູ່ຢ່າງສະບາຍ. ອັນນີ້ກໍລະນີ ອີກກໍລະນີໜຶ່ງກໍຄື ຢ່າງກໍລະນີຂອງພະເຈົ້າພິມພິສານນີ້ ເຫັນພະພຸດທະເຈົ້າ ຫຼື ເຫັນເຈົ້າຊາຍພະໂພທິສັດນີ້ນະ ບວດແລ້ວອອກບຳເພັນພຽນໃໝ່ໆນີ້ ພະເຈົ້າພິມພິສານໄປເຫັນ ຕັ້ງປະນິຖານໄວ້ເລີຍວ່າ ຂໍໃຫ້ໄດ້ມາໂຜດນະ ຄືເປັນການຂໍໃຫ້ໄດ້ເຫັນພະອະລິຍະເຈົ້າ. ດັ່ງນັ້ນ ການໄດ້ເຫັນພະອະລິຍະເຈົ້ານີ້ຄົງຈະມີ ພະເຈົ້າຄົງຈະໃຫ້ຄວາມສຳຄັນພໍສົມຄວນນະ. ດັ່ງນັ້ນຈຶ່ງເມື່ອງານອີ່ຫຍັງກໍແລ້ວແຕ່ທີ່ປະກອບດ້ວຍການຖວາຍທານ, ການຟັງທຳ, ການພົບເຫັນພິກຂຸທັງຫຼາຍນີ້ ພະເຈົ້າຈຶ່ງໄດ້ຊົງອະນຸຍາດໃຫ້ໄປ. ນີ້ເປັນປະໂຫຍດຂອງຄາລະວາດ ເປັນປະໂຫຍດຂອງອອດຕົນຍາດໂຍມທີ່ພະສົງອົງຄະເຈົ້າເພິ່ນອຳນວຍຄວາມສະດວກ ແລະກະມັນເປັນໜ້າທີ່ຂອງພະສົງນະ ທີ່ຈະສະໜອງສັດທາຂອງອອດຕົນຍາດໂຍມ. ດັ່ງນັ້ນ ອັນນີ້ນຳມາເລົ່າສູ່ຟັງນະວ່າ ສິ່ງທີ່ບໍ່ຄາດຄິດວ່າຈະໄດ້ເຫັນ ກະມາເຫັນຢູ່ໃນໜັງສືພະວິໄນເຫຼັ້ມນີ້. ກໍຂໍຈະເລີນພອນ.